ນ້ອງ ກໍສະຫຼຸບເລື່ອງເງິນພີ່ນ້ອງເອີຍ ທີ່ສ້າງເຮືອນທ່ານໝໍ ຫຼືວ່າເຮືອນລຸງໝໍໃນຫຼັງນີ້ ກະຊິສະຫຼຸບໃຫ້ຟັງໃນຄລິບນີ້ແຫຼະພີ່ນ້ອງເອີຍເນາະ ວ່າເບິດເທົ່າໃດ ຈຳນວນເງິນທີ່ໃຊ້ຈ່າຍໄປພີ່ນ້ອງເອີຍ. ຊື້ດິນ ບ່າວບອດຊິບໍ່ໄດ້ລວມເຂົ້າ ຊື້ດິນ ແລະ ປິ່ນປົວບໍ່ໄດ້ລວມເຂົ້າ. ອັນນີ້ສະເພາະເຮັດເຮືອນ ສະເພາະເຮັດເຮືອນຊື່ໆເດີ ຊິສະຫຼຸບໃຫ້ຟັງ. ຖ້າລວມທັງຊື້ດິນ ທັງອັນປິ່ນປົວທ່ານໝໍນີ້ ຜູ້ໃຫຍ່ໃຈດີນີ້ ຖ້າເວົ້າອອກໄປໃຫ້ FC ຟັງນີ້ FC ຄືຊິຕົກໃຈແຮງເຕີບເນາະ. ຖ້າ FC ທ່ານໃດຢາກຮູ້ເບິດທຸກຢ່າງລະ ບ່າວບອດຊິບອກໃຫ້ຟັງອີກຄລິບໜຶ່ງພີ່ນ້ອງເອີຍ. ແຕ່ວ່າຄລິບນີ້ ເພາະວ່າ FC ທຸກທ່ານນະຢາກຮູ້ ຢາກຮູ້ແຕ່ວ່າງົບເຮັດເຮືອນມັນເບິດເທົ່າໃດ ເພິ່ນວ່າເລີຍຊິອອກມາເວົ້າໃຫ້ຟັງໃນຄລິບນີ້. ກໍຄືງົບເຮັດເຮືອນນີ້ ທັງຄ່າສ້າງເລີຍ ຊິຂໍແຈ້ງເລີຍ ຕົກຢູ່ ໂດຍພີ່ນ້ອງ ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນເດີ. ມື້ນີ້ກໍໄດ້ເບິດສູ່ໝ່ອງສູ່ບ່ອນນຳກັນພີ່ນ້ອງເອີຍ. ເປີດພາບຂຶ້ນກໍຢູ່ເຮືອນຄືເກົ່າ ດຽວນີ້ຕອນນີ້ເນາະ ເພາະວ່າມື້ນີ້ຝົນຕົກຈົນວ່າບ່າຍ 2 ບ່າຍ 3 ຈຶ່ງຢຸດພີ່ນ້ອງເອີຍ. ຜູ້ຄົນແຂກຜູ້ຄົນກໍຄືຊິໄດ້ກ້າໄດ້ມຸ້ງເບິດແລ້ວເນາະ. ອ້າຍນ້ອງລາວເຮົາຕຽມຊິຫວ່ານກ້າ ແລະ ຊ່າງວຽງເພິ່ນກໍໄປອັດນ້ຳອັດໃນ ຕຽມຊິລົງເຄື່ອງເຂົ້າປູກແລ້ວພີ່ນ້ອງເອີຍເນາະ. ໂທ້ ຫຼັງຈາກທີ່ເຮົາໄດ້ໄປເອົາໃບຕາດິນໄປໃຫ້ທ່ານໝໍຮຽບຮ້ອຍແລ້ວເນາະ ທາງເຮົາກະໄດ້ລວບລວມເງິນພີ່ນ້ອງເອີຍ ໄດ້ລວບລວມເງິນທີ່ FC ກຳລັງລໍຟັງຢູ່ຕອນນີ້ພີ່ນ້ອງເອີຍ. ຄ່າໃຊ້ຈ່າຍງົບປະມານກ່ຽວກັບເຮັດເຮືອນຈົນແລ້ວຈົນທົ່ວ ຈົນແລ້ວເສັດສັບແລ້ວ ພາລະກິດ ບ່າວບອດກະຍັງມີພາລະກິດຕໍ່ອີກຢູ່ ເພາະວ່າທາງແມ່ໃຈບຸນເພິ່ນກະໃຫ້ໄປເຈາະນ້ຳໃຫ້ທາງສາວແຕງອ່ອນເພິ່ນພີ່ນ້ອງເອີຍເນາະ. ແຕ່ວ່າກະຈັກຊິເປັນມື້ໃດ ມື້ອື່ນບໍ່ ຖ້າບໍ່ຕິດຝົນເນາະ ຊິໄປດຳເນີນການເຮັດໃຫ້ເພິ່ນ ເພິ່ນຊິປ່ຽນແປງບໍ່ເນາະ ຫຼືວ່າແນວໃດ ໄປໄດ້ນ້ຳໄດ້ໃນແລ້ວ ເພິ່ນຊິຫົດຜັກຫົດຫຍ້າບໍ່ ຫຼືວ່າແນວໃດ ອັນນັ້ນກໍໄດ້. ບ່າວບອດກໍຫຼາຍອັນທາງຢາກໄປພີ່ນ້ອງເອີຍ ກໍຄືໄປຢ້ຽມໄປຢາມທ່ານໝໍ ເພິ່ນກໍ ຍາດຕິພີ່ນ້ອງເພິ່ນກໍເບິ່ງແຍງຢູ່ຫັ້ນນະ. ຊ່ວງນີ້ຜ້າຫົ່ມຜ້າຮອງເພິ່ນກໍມີແລ້ວ ແຕ່ວ່າຍັງຂາດແຕ່ແສງໂຊລາເຊວພີ່ນ້ອງເອີຍ ຕາມທີ່ໄປເບິ່ງ ແລ້ວກໍມຸ້ງນອນຫັ້ນເນາະ. ໂອ້ ປານໃດເພິ່ນຊິຫັນ ອັນນີ້ກໍໄດ້ພີ່ນ້ອງເອີຍ ໄດ້ເຮືອນໄດ້ຊານແລ້ວກໍໄດ້ ເອົາໃຈຊ່ອຍນຳກັນເດີພີ່ນ້ອງເນາະ. ເຮົາກໍຊ່ອຍເຫຼືອເພິ່ນໄດ້ສ່ຳນັ້ນແລ້ວນະ ແມ່ໃຫຍ່ເພິ່ນກໍຊ່ອຍເຫຼືອທາງລຸງໝໍໄດ້ ຈົນວ່າໄດ້ເຮືອນໄດ້ຊານ ໄດ້ໝ່ອງຢູ່ໝ່ອງເຊົາ ກະຖືວ່າຂໍໃຫ້ເພິ່ນຢູ່ດີມີແຮງ ໄດ້ບຸນຫຼາຍໆ ພີ່ນ້ອງເອີຍເນາະ. ໃຫ້ເພິ່ນສຸກກາຍສະບາຍໃຈ ເຈີແຕ່ສິ່ງດີໆ ເດີນທາງໄປໃສມາໃສກະຂໍໃຫ້ປອດໄພເດີທາງແມ່ເດີເນາະ. ອັນນີ້ພີ່ນ້ອງເອີຍ ບ່າວບອດກະຊິລົງຄລິບຄ່ຳແດ່ ຊິສະຫຼຸບໃຫ້ຟັງ ຄ່າໃຊ້ຈ່າຍທີ່ກ່ຽວກັບເຮັດເຮືອນເນາະ ວ່າເບິດເທົ່າໃດ. ອັນນີ້ນະ ຊິບໍ່ລວມກ່ຽວກັບອັນປິ່ນປົວເດີພີ່ນ້ອງ ລວມແຕ່ຢູ່ໃນເຮືອນເລີຍ ໃນເດີ່ນດິນຕອນນັ້ນເລີຍພີ່ນ້ອງເອີຍ ລວມເທົ່າແຕ່ໃນຫັ້ນ. ແຕ່ວ່ານີ້ກະບ່າວບັດນີ້ຈົດຫຍໍ້ເຂົ້າມາພີ່ນ້ອງເອີຍ ບ່າວບັດນະຈົດຫຍໍ້ເຂົ້າມາ. ເພາະວ່າຫຍັງ? ເພາະວ່າຖ້າເອົາໂຕນີ້ ໂຕທີ່ຈົດປະຈຳວັນມາໄລ່ໃຫ້ຟັງລະມັນຊິຫຼາຍ ຫຼາຍຂັ້ນຫຼາຍຕອນ ເພາະວ່າເປັນຕ່າງໆ ຈົດຊື້ມື້ລະແສນ ສີ່ ຊາວ ຫ້າສິບ ພັນກໍມີຫັ້ນນະ ບ່າວບັດກໍມາຈົດໄວ້ ຊື້ກິນຊື້ຢູ່ກໍຈົດໄວ້ ແຕ່ວ່າບໍ່ໄດ້ໄລ່ເຂົ້າ ບໍ່ໄດ້ໄລ່ເຂົ້າ ຊື້ກິນຊື້ຢູ່ນະ ບໍ່ໄດ້ອັນຈົດເຂົ້າບັນຊີນີ້ ແຕ່ວ່າຈົດໄວ້ລວມທັງເບິດ ໂຕນີ້ກໍແລ້ວຊິສະຫຼຸບໃຫ້ຟັງອີກພີ່ນ້ອງ. ທັງຊື້ກິນຊື້ຢູ່ ຕັ້ງແຕ່ວັນທີ 6 ແລ້ວກັນພີ່ນ້ອງເອີຍ ບິນຕົວນີ້ນະ ຈົດຕັ້ງແຕ່ວັນທີ 6 ເດືອນ 4 ນັ້ນເດ ບ່າວບັດຈົດໄວ້ ບໍ່ແມ່ນໄວ້ເລີ່ມເຮັດເຮືອນນີ້ ຕັ້ງແຕ່ເພິ່ນປ່ຽນທີ່ດິນໃຫ້ ເຮົາກໍດຳເນີນໄປຖາງທີ່ດິນທີ່ດອນຕອນຫຍ້າ ກໍເລີ່ມໃຊ້ຈ່າຍເງິນຕັ້ງແຕ່ພຸ້ນມາພີ່ນ້ອງເອີຍ ໃຊ້ຈ່າຍເງິນຕັ້ງແຕ່ເພິ່ນຝາກເງິນມາ ຕອນລອບແລກ ເພິ່ນໄດ້ສົ່ງເງິນມາ ແມ່ໃຫຍ່ໃຈດີເພິ່ນສົ່ງ 2,500 ໂດລາພີ່ນ້ອງເອີຍເນາະ ກໍມາໃຫ້ດຳເນີນທຸກຢ່າງ ບໍ່ແມ່ນເທົ່າແຕ່ເຮັດເຮືອນ ທຸກສິ່ງທຸກຢ່າງ ນັບແຕ່ນ້ຳເຢັນຂຶ້ນ ນັບແຕ່ຈ້າງໃຜມາຊ່ອຍຂຶ້ນ ຫຼືວ່າເສຍຄ່ານ້ຳຄ່າຟືນຄ່າໄຟນຳເພິ່ນຂຶ້ນ ທຸກຢ່າງຢູ່ໃນນີ້ ຢູ່ໃນເງິນຫັ້ນ ທັງຫຼາຍອັນຫຼາຍຢ່າງນະພີ່ນ້ອງເອີຍ ບ່າວບັດກໍຈັກຊິວ່າຈັ່ງໃດລະເນາະ ບ່າວບັດກໍເລີຍອັນນັ້ນ ຈົດຫຍໍ້ເຂົ້າມາ ຫຍໍ້ເອົາໂຕທີ່ມັນສຳຄັນທີ່ສຸດພີ່ນ້ອງເອີຍ ເຊັ່ນ ກ່ຽວກັບເຄື່ອງເຮືອນຂອງຊານພີ່ນ້ອງເອີຍ ໂຕເລັກໂຕນ້ອຍລະ ຖ້າບ່າວບັດຊິເອົາອອກມາອ່ານຊີ້ແຈງໃຫ້ຟັງ ຊື້ປູນບາດນີ້ກະສອບໜຶ່ງເບາະ ແບບນັ້ນນະ ມັນກໍບໍ່ເປັນແລ້ວພີ່ນ້ອງ ມັນກໍຊິເຫິງເບິດມື້ກໍບໍ່ເບິດ ເພາະວ່າມັນເປັນເດືອນປາຍພຸ້ນເດ້ເນາະ ລວມແຕ່ບໍ່ທັນໄດ້ເຮັດເຮືອນມາ. ສິ່ງທີ່ບ່າວບັດຈົດນີ້ ກໍຄືສິ່ງຂອງໃຫຍ່ໆເລີຍ ຈົດລວມກັນເຂົ້າມາ ເຊັ່ນ ອິດບລັອກ ຫຼືວ່າດິນບລັອກ 1,400 ກ້ອນພີ່ນ້ອງ ທັງເຮືອນຄົວ ທັງຫ້ອງນ້ຳ ເຮືອນໃຫຍ່ ເບິດ 1,400 ກ້ອນ ໃຫ້ຫວຽດໄປສົ່ງໃຫ້ ມັນຄິດເອົາເງິນຢູ່ກ້ອນລະ 4,400 ພີ່ນ້ອງ ໄປສົ່ງໃຫ້ ຖ້າໄປແກ້ເອງກໍຊິຖືກກວ່າຫັ້ນ ແຕ່ວ່າເຮົາກໍຊິໄປແກ້ເອງບໍ່ຫັ້ນນະ ແລະກໍເສົາເຮືອນ ທັງເຮືອນໃຫຍ່ ເຮືອນນ້ອຍ ເຮືອນຄົວ ຫ້ອງນ້ຳ ເອົາແຕ່ເສົາເນາະ ເສົາມັນກະ 12 ຕົ້ນ ກະເບິດຕີເປັນເງິນກີບຢູ່ກະ ໂຕເສົາເຮືອນນີ້ 12 ຕົ້ນ ກະຕີເປັນເງິນກີບກະ 7 ລ້ານກວ່າ. ລະເຫຼັກເທຄານ ທັງກໍ່ແອວ ຄານເອັນ ຄານທຸກຄານແລ້ວເນາະ ທັງເຮືອນຄົວຫ້ອງນ້ຳ ເບິດຢູ່ 38 ເສັ້ນ. ອັນນີ້ກໍຍັງບໍ່ທັນໄລ່ເຫຼັກປອກເດ້ນີ້ພີ່ນ້ອງ ເບິດຢູ່ 2 ລ້ານປາຍ ໂຕນີ້ ເທົ່າແຕ່ເຫຼັກນີ້ ເຫຼັກປອກບວກເຂົ້າໄປອີກ ເບິດຢູ່ 3 ລ້ານ ແລະປູນລວມທັງໝົດມັນຕົກຢູ່ສາມໂຕນປາຍພີ່ນ້ອງ ທັງຫ້ອງນ້ຳ ເຮືອນຄົວ ກໍ່ສາບ ເທແອວ ແຕ່ເລີ່ມຕົ້ນພຸ້ນລະ ເບິດຢູ່ 5 ລ້ານປາຍໂຕນີ້ ແລະຊາຍ ບໍ່ແມ່ນຊາຍ ໂຕນີ້ຫີນເນາະ ຫີນນີ້ສາມລົດພີ່ນ້ອງ ທັງເຮືອນຄົວ ທັງເຮືອນໃຫຍ່ ທັງເທຄານ ທັງຫ້ອງນ້ຳ ເບິດຢູ່ສາມລົດ ກໍຕົກຢູ່ 5 ລ້ານປາຍ ເພາະວ່າລົດໜຶ່ງລ້ານແປດ ພີ່ນ້ອງເອີຍ. ຖ້າຊ່າງຜູ້ເຄີຍຊ່າງກໍໜ້າຊິຮູ້ດອກເນາະໂຕນີ້ ແລະຊາຍເບິດຢູ່ສີ່ລົດ ໝໍ້ຊາຍນີ້ ໝົດສີ່ລົດ ຕົກຢູ່ 4 ລ້ານໂຕນີ້. ໄມ້ ໜ້າແຂ້ງ 5 ໜ້າ 13 ເຮົາເອົາໜ້າ 12 ຫັ້ນລະ ແຕ່ວ່າມັນ ເຂົາໃຫ້ມາໜ້າ 13 19 ໂຕ ໂຕລະ 370,000 ໂຕໜຶ່ງ ໄມ້ 6 ແມັດ ໄມ້ມາດຕະຖານເຮົາສັ່ງເອົາ ຕົກຢູ່ 7 ລ້ານປາຍໂຕນີ້ ແລ້ວກໍໄມ້ 48 ອີກ 62 ໂຕ ລວມທັງເຮືອນຄົວ ຫ້ອງນ້ຳ ເຮືອນໃຫຍ່ ທັງຕີທວານ ທຸກຢ່າງລະ ລວມໄມ້ຊື້ມາ ຕົກຢູ່ 3 ລ້ານປາຍໂຕນີ້ ລວມໄມ້ນີ້ກະ 10 ປາຍລ້ານ ພີ່ນ້ອງເອີຍ. ແລ້ວກະມີອາລູຊິງ ອາລູຊິງ ຫຼືວ່າມຸງຫຼັງຄາ ພີ່ນ້ອງເອີຍ ກະໄດ້ລວມອອກມາແລ້ວ ເບິດຢູ່ 10 ກວ່າພັນບາດ 15 ເກືອບ 16 ພັນ 15,800 ປາຍເນາະ ອາລູຊິງ ຖ້າຕີເປັນເງິນກີບເຮົາ ຕົກຢູ່ 9 ລ້ານ 8 ແສນປາຍ ເທົ່າແຕ່ເຄື່ອງມຸງ ບໍ່ແມ່ນວ່າເຄື່ອງມຸງນີ້ຊື່ໃດພີ່ນ້ອງເອີຍ ເຮົາເອົາມາຕີທວານພ້ອມລະ ໂຕນ້ອຍໂຕໃຫຍ່ ຕີ ເຂົາກະຄິດລາຄາເທົ່າກັນຫັ້ນນະ ແບບວ່າແມັດ 140 ເພາະວ່າເຮົາເອົາໂຕແຂງ ໂຕ 120 ກໍມີ ແຕ່ວ່າເຮົາເລືອກເອົາໂຕນັ້ນ ເພາະວ່າໃຫ້ມັນແໜ້ນ ແລະ ໄມ້ເຊີລ່າເອົາມາຕີປ້ານລົມ ແລ້ວກໍຕີທວານໜ້າເຮືອນຫັ້ນ 30 ແຜ່ນ ພີ່ນ້ອງເອີຍ ທັງປ້ານລົມ ກໍຕົກຢູ່ຈັກຕັບ ຫ້າ ຫົກ ຫົກຕັບເນາະ 3 ລ້ານ ໂຕນີ້ ແລະ ໂຕນີ້ ບ່າວບອດໄດ້ຈົດເອົາໂຕໃຫຍ່ມາເບິດນີ້ ໂຕນີ້ເບິດຢູ່ລ້ານສີ່ ໂຕນີ້ ອີຫຍັງນະ ນັອດ ນັອດກະເກົ້າຖົງ ທັງມຸງຫ້ອງນ້ຳ ເຮືອນຄົວ ເຮືອນໃຫຍ່ ແລ້ວເປັນວົງກົບ ບານປະຕູລວມທັງໝົດ ທັງຫ້ອງນ້ຳ ເຮືອນຄົວ ແລ້ວທັງເຮືອນໃຫຍ່ ທັງບານປະຕູ 5 ລ້ານໂຕນີ້. ສີທາເຮືອນ ເບິດຢູ່ 5 ລ້ານປາຍຄືກັນ ເພາະວ່າມັນ 8,000 ບາດ. ຕາຂ່າຍອ້ອມຮົ້ວ ແລ້ວກະທັງເຮືອນຄົວ ທັງໃສ່ປະຕູໃຫ້ລາວຫັ້ນແຫຼະ ຕົກຢູ່ 3 ລ້ານ ຕາຂ່າຍຊື່ນະພີ່ນ້ອງ. ເຈາະນ້ຳ ຕົກຢູ່ 6 ລ້ານປາຍ ເພາະວ່າມັນ 10 ພັນ. ແລະອັນນັ້ນບາດນີ້ລວມທັງໝົດພີ່ນ້ອງ ທີ່ລວມທັງໝົດທີ່ຊື້ເຄື່ອງເຂົ້າເຮືອນ ຫຼືວ່າຄ່າວໆ ໂຕທີ່ມັນໃຫຍ່ຫຼວງ ໂຕທີ່ມັນເລັກນ້ອຍ ເຮົາກະບໍ່ໄດ້ເອົາເຂົ້າມາໄດ້ນີ້ກໍໄດ້ພີ່ນ້ອງ. ເຮົາຈົດເອົາໂຕທີ່ມັນສຳຄັນທີ່ສຸດ ໂຕມັນໃຫຍ່ນະ ຕົກຢູ່ 74 ລ້ານ 799,000 ບໍ່ວ່າໄດ້ບວກເບິ່ງ ນີ້ ລວມ ແລະລວມທັງຄ່າຊ່າງ ຄ່າຊ່າງກະຕົກຢູ່ ຄ່າຊ່າງນີ້ຕົກຢູ່ 43 ລ້ານ ຖ້າຕີເປັນເງິນກີບກະຕົກຢູ່ 60,000 ກັບ 7,000 ພີ່ນ້ອງເອີຍ. ເປັນເງິນບາດໄດ໋ພີ່ນ້ອງເອີຍ. ແລ້ວຄ່າຊ່າງນະ ແລ້ວໝົດນະພີ່ນ້ອງ ທັງຮົ້ວ ຫ້ອງນ້ຳ ເຮືອນຄົວ ເຮືອນໃຫຍ່ ນັບແຕ່ທຳອິດທຳອໍເພິ່ນ ເຮັດຈົນໄດ້ລ້າງຕີນກັນຢູ່ ທັງທາສີທາຫຍັງ ຕົກຢູ່ 67,000 ພີ່ນ້ອງເອີຍ. ເພາະວ່າເຮືອນຄົວຫ້ອງນ້ຳນະ ຊ່າງຄິດ 22,000 ທັງເຮັດຮົ້ວ ເຮືອນຄົວ ຫ້ອງນ້ຳ ທຸກຢ່າງແຫຼະເນາະ. ເທົ່າແຕ່ເຮືອນລະມັນ 45,000 ແລະລວມກັນບາດນີ້ພີ່ນ້ອງ ທັງສ້າງທັງຊື້ເຄື່ອງ ຕົກຢູ່ 118 ລ້ານ 349 ພັນຄືກັນ ຕົວນີ້ກໍໄດ້. ອັນນີ້ກະບໍ່ແມ່ນວ່າລວມທັງໝົດເດ້ພີ່ນ້ອງເອີຍ ທໍ່ແຕ່ເຮັດເຮືອນເຮັດຊານໄດ້ຫັ້ນນະພີ່ນ້ອງເອີຍ. ສິ່ງເລັກໆນ້ອຍໆກໍຊິກວ່າຢູ່ດອກ ຄັນໄລ່ຄູ່ກິດຄູ່ກີ້ ໄລ່ທຸກອັນນີ້ກວ່ານີ້. ເພາະວ່າອັນນີ້ເຮົາຈົດເອົາແຕ່ສິ່ງຂອງໂຕທີ່ມັນໃຫຍ່ ໂຕທີ່ມັນເບິ່ງ ທີ່ວ່າເປັນຫຍັງນະ ເປັນໂງ່ນໆນະພີ່ນ້ອງ ໂຕທີ່ມັນໃຫຍ່ເຕີບ ໂຕທີ່ມັນ ຈັກຊິວ່າແນວໃດລະເນາະ. ຖ້າລວມອັນເບິດທຸກສິ່ງທຸກຢ່າງພີ່ນ້ອງ ທຸກສິ່ງທຸກຢ່າງນີ້ ນີ້ ຄັນຊິບ່າວບອດຊິເອົາບິນໂຕທີ່ບ່າວບອດໄດ້ຈົດໄວ້ແຕ່ລະມື້ລະມື້ ຕັ້ງແຕ່ແມ່ໃຫຍ່ໃຈດີເພິ່ນໂອນມາເວົ້າໃຫ້ຟັງນີ້ ສົມມຸດວ່າຊື້ ກຽງແລ້ວເນາະ ກໍມາອ່ານໃຫ້ຟັງແບບນີ້. ອັນນີ້ນະ ຍັງບໍ່ໄດ້ໄລ່ເຂົ້າໄດ໋ນີ້ພີ່ນ້ອງ ອັນນີ້ນະໄລ່ເທົ່າແຕ່ເຄື່ອງທີ່ຊື້ເຂົ້າຊື່ໆໄດ໋ພີ່ນ້ອງ ເຄື່ອງທີ່ໃຫຍ່ທີ່ເຮົາຊື້ເຂົ້າເຮືອນ ແຕ່ເປັນຊື້ກຽງ ຊື້ຄຸ ຊື້ຟອງນ້ຳ ຫຼືວ່າມາກະປອກຕະປູເທື່ອລະເລັກລະນ້ອຍ ເຮົາບໍ່ໄດ້ລວມເຂົ້າໄດ໋ນີ້ພີ່ນ້ອງ. ແຕ່ວ່າຖ້າເຮົາເອົາບິນໂຕນີ້ມາອ່ານໃຫ້ FC ຟັງ ແບບໃນມື້ນັ້ນເບິດເທົ່ານັ້ນ ຊື້ນັ້ນຊື້ນັ້ນ ແບບເຮົາຈົດໄວ້ລວມໃຫ້ແມ່ໃຫຍ່ເບິ່ງນີ້ນະພີ່ນ້ອງ FC ຄືຊິປວດຫົວກວ່ານີ້ ນີ້ເດ້. ອັນນີ້ກໍເຮົາຫຍໍ້ເຂົ້າມາເພື່ອໃຫ້ FC ເຂົ້າໃຈງ່າຍວ່າລວມກັນນະມັນເບິດເທົ່າໃດຫັ້ນນະພີ່ນ້ອງ. ບັດຊິຂໍອ່ານໃຫ້ຟັງອີກ ດິນບລັອກເບິດ 1,400 ກ້ອນ ດິນບລັອກນະ ຊາຍເບິດສີ່ລົດ. ເປັນຫຍັງຈັ່ງເບິດຫຼາຍປານນັ້ນຊາຍ? ເພາະວ່າເຮົາເອົາເຂົ້າໄປຖົມ ຖົມໃຫ້ມັນພຽງຂຶ້ນນະພີ່ນ້ອງ ເພາະວ່າລົດເຂົາເຈົ້າບໍ່ມີມາຖອກໃຫ້ ມັນລະເບິດຫຼາຍນຳຊາຍນີ້ກັບຫີນນີ້. ມາແຕ່ໃສເຖົ້າ? ມາແຕ່ບ້ານ. ນີ້ລະ ບ່າວບອດກໍໄດ້ລວບລວມໃຫ້ຟັງໝົດແລ້ວພີ່ນ້ອງເອີຍ. ກໍຄ່ຳຕອນນີ້ກໍໄດ້ ຢູ່ໃນເຮືອນບໍ່ໄດ້ອອກອັນນັ້ນ ບິນແຕ່ລະອັນກະ ບ່າວບອດກໍໄດ້ລວບລວມໄວ້ ເລີຍມາຫຍໍ້ເຂົ້າ ຫຍໍ້ເຂົ້າຫາກັນ. ເປັນຫຍັງຈັ່ງຈ່າຍແຕ່ລະເທື່ອຈັ່ງບໍ່ໄດ້ຖ່າຍໃຫ້ເບິ່ງ? ກະເລື່ອງມັນມີຢູ່ວ່າແບບນີ້ພີ່ນ້ອງ ເຮົາຊື້ ເຮົາພັດເອົາລົດເຮົາໄປໃຊ້ ບາງມື້ເຮົາເອົາລົດຊາເລ້ງໄປແກ່ເອົາເນາະ ເພາະວ່າມັນບໍ່ມີຜູ້ເຜົາ ຄັນຊິສັ່ງມາ ບາດດຽວເຮົາເອົາຊ່ຳເຮົາຊິເຮັດ ແກ່ໄປແລ້ວເຮົາກໍກໍ່ແບບຊ່ວງເທຄານກະຫັ້ນນະ ເຮົາກໍເລີຍສັ່ງໄປບໍ່ໄດ້ ຢ້ານມັນເສຍຫາຍ ເພາະວ່າເພິ່ນຊ່ອຍມາແລ້ວຈະເປັນເຫຼັກເປັນຫຍັງ ເຮົາກໍເອົາຊາເລ້ງໄປແກ່ເອົາ ມັດໃສ່ກົ້ນລົດຫັ້ນ ໄປຊ່ຳເຮົາຊິເຮັດຫັ້ນ ເຮົາບໍ່ໄດ້ສັ່ງໄປພໍບາດດຽວນະ ແລ້ວເຮົາມາລວມຫຍໍ້ໃຫ້ FC ທັງຄ່າໃຊ້ຈ່າຍທັງໝົດນະ. ຊື້ເຂົ້າກໍຊ່ຳທີ່ເວົ້າລະ 74 ລ້ານ. ອັນນີ້ນະ ບໍ່ແມ່ນເດ້ພີ່ນ້ອງເອີຍ ວ່າເບິດແຄ່ນີ້ນະ ອັນນີ້ຄ່າວໆ ໂຕທີ່ມັນສຳຄັນເດ້ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ໂອ້ ລູກມາເປີດເພງໃສ່ບາດ. ບ່າວບອດກະໄດ້ແຈ້ງໃຫ້ FC ໄດ້ຟັງໄດ້ເບິ່ງນຳກັນແລ້ວເນາະ ກະຖືວ່າຫາຍຂ້ອງໃຈພີ່ນ້ອງເອີຍ FC ຜູ້ທີ່ເພິ່ນຢາກຮູ້ກໍໄດ້ ລວມແລ້ວກະເບິດຢູ່ 100 ປາຍລ້ານພີ່ນ້ອງເອີຍ. ຖ້າໄລ່ເບິດທຸກສິ່ງທຸກຢ່າງ ລວມທັງອັນຊື້ກິນຊື້ຢູ່ນີ້ ໂອ້ ມັນຊິຄູນຂຶ້ນອີກພີ່ນ້ອງເອີຍ ໄລ່ ຄັນບ່າວບອດໄລ່ໃຫ້ຟັງນີ້. ແຕ່ວ່າເລື່ອງນີ້ນະ ທາງບ່າວບອດກັບແມ່ຜູ້ທີ່ເພິ່ນໃຈບຸນ ຜູ້ທີ່ເພິ່ນຊ່ອຍບ່າວບອດນີ້ ເພິ່ນເຂົ້າໃຈແລ້ວເນາະ ເພາະວ່າເຮົາຈົດໄວ້ໃຫ້ເພິ່ນເບິ່ງແລ້ວຫັ້ນນະ. ຖ້າເພິ່ນຖາມທວງທາວຄືນ ເຮົາກໍມີບິນໄວ້ໃຫ້ເບິ່ງ ມື້ນັ້ນຊື້ອັນນັ້ນ ມື້ນີ້ຊື້ອັນນີ້ຫັ້ນນະພີ່ນ້ອງ. ອັນນີ້ກໍເພາະວ່າ FC ເພິ່ນຢາກຮູ້ອັນສະຫຼຸບ ບົດສະຫຼຸບເຮືອນ ບ່າວບັດກໍໄດ້ມາສະຫຼຸບໃຫ້ຟັງພີ່ນ້ອງເອີຍ. ແຕ່ວ່າຜູ້ທີ່ເວົ້າ ຂໍອະນຸຍາດນຳເນາະ ຜູ້ທີ່ເພິ່ນບໍ່ຢາກໃຫ້ເຮົາໄດ້ ຜູ້ທີ່ເຈາະຈີ້ມວ່າໄລ່ອອກມາໃຫ້ເບິດວ່າງົບເອົາເທົ່າໃດເທົ່າໃດນະ ບໍ່ຄິດກໍໄດ້ນະພີ່ນ້ອງເອີຍ. ເພາະວ່າຫຍັງ? ເພາະວ່າຜູ້ໃຫຍ່ໃຈດີນະ ເພິ່ນດີກັບເຮົາ ເຮົາໃຊ້ຫຍັງເຮົາກໍຕ້ອງໄດ້ບອກເພິ່ນພີ່ນ້ອງເອີຍ ຕ້ອງໄດ້ຈົດໄວ້ແຈ້ງເພິ່ນ. ແຕ່ວ່າເພິ່ນກໍບໍ່ເຄີຍຖາມຈັກເທື່ອໃດພີ່ນ້ອງເອີຍ ວ່າຊື້ຫຍັງຊື້ຫຍັງແດ່ ເພາະວ່າເຮົາຈົດໄວ້ໃຫ້ເພິ່ນເບິ່ງເດ້ພີ່ນ້ອງ. ຖ້າເພິ່ນຖາມເຮົາກໍມີໃຫ້ເພິ່ນເບິ່ງອີ່ຫຼີຫັ້ນນະ ວ່າມື້ວັນທີເທົ່ານັ້ນຊື້ອັນນັ້ນອັນນັ້ນ. ເງິນທີ່ເພິ່ນຝາກມາຄ່າໃຊ້ຈ່າຍນີ້ ບ່າວບັດກໍໃຊ້ຈ່າຍສ່ວນທີ່ຈົນເບິດ ບໍ່ໄດ້ເຫຼືອເກັບຈັກກີບເລີຍພີ່ນ້ອງເອີຍ. ເພາະວ່າຫຍັງ? ເພາະວ່າເຮົາກະ ຄັນສ່ວນເກັບກະສ່ວນທີ່ເພິ່ນອະນຸຍາດໃຫ້ເອົາເທົ່ານັ້ນພີ່ນ້ອງ. ແບບວ່າເພິ່ນອະນຸຍາດສົ່ງມາໃຫ້ເຮົາເນາະ ໃຫ້ເຈົ້າເດີລູກ ລູກບອດໃຫ້ 200 ສົມມຸດວ່າ 100 ແບບນີ້ ສົມມຸດນະ ເຮົາກໍໄດ້ເກັບສ່ວນທີ່ເພິ່ນເອົາໃຫ້ຫັ້ນ ເກັບໄວ້ໃຊ້ຈ່າຍໃນຄອບຄົວເຮົາ. ສ່ວນທີ່ເພິ່ນບໍ່ອະນຸຍາດ ເຮົາກໍໄປຊື້ເຄື່ອງຊື້ຂອງເຂົ້າໃນເຮືອນ ຫຼືວ່າໃຊ້ຈ່າຍສິ່ງທີ່ຈຳເປັນກ່ຽວກັບຊ່ວຍເຫຼືອທ່ານໝໍ ພີ່ນ້ອງ. ເຮົາກໍຈົດໄວ້ທຸກອັນ ໄວ້ແຈ້ງໃຫ້ເພິ່ນເນາະ. ບ່າວບັດເຮັດເຮືອນຫຼັງນີ້ ກະໄດ້ຄ່າແຮງຄືກັນກັບອັນຊ່າງເພິ່ນພີ່ນ້ອງເອີຍ. ບ່າວບັດກະໄດ້ຄ່າແຮງເຮັດຫັ້ນລະພີ່ນ້ອງເອີຍເນາະ. ແລ້ວກະເພິ່ນຄິດເຫັນບຸນຄຸນເພິ່ນທີ່ຊ່ອຍຍູ້ສົ່ງເຮົາຕັ້ງແຕ່ລົດລົ້ມ ພາທ່ານໝໍລົ້ມ ເພິ່ນກະຊຸກຍູ້ເຮົາ ແບບວ່າຊຸກຍູ້ບ່ອນໃດບໍ່ໃຫ້ເຮົາໄດ້ຂາຍເຮືອນຂາຍຊານໄປປິ່ນໄປປົວເພິ່ນ ຫຼືວ່າຂາຍໄຮ່ຂາຍນາໄປ. ອັນນີ້ກໍບຸນຄຸນຄັ້ງນີ້ກໍບ່າວບັດຂອບຄຸນ ຂອບມົກຂອບໃຈແມ່ເພິ່ນຫຼາຍໆ ທີ່ເພິ່ນເບິ່ງແຍງພີ່ນ້ອງເອີຍ ທີ່ເພິ່ນຮັກແພງເຮົາເນາະ. ເຮົາກໍ ເພິ່ນດີກັບເຮົາ ເຮົາແຮ່ງຮູ້ສຶກແບບວ່າຢາກຕອບແທນເພິ່ນ ຮູ້ສຶກແບບວ່າຊື່ສັດຕໍ່ເພິ່ນນະພີ່ນ້ອງເອີຍ. ເຮົາກໍ ເງິນທີ່ເພິ່ນສົ່ງມາ ເຮົາກໍຕ້ອງ ເພິ່ນໃຫ້ເຮັດຫຍັງ ເຮົາກໍຕ້ອງໄດ້ເຮັດ ໄດ້ພີ່ນ້ອງເອີຍເນາະ. ອັນນີ້ກໍໜັກໃຈ FC ຜູ້ທີ່ເພິ່ນບໍ່ຢາກໃຫ້ເຮົາໄດ້ ຜູ້ທີ່ເພິ່ນຢາກເຫັນເຮົາທຸກ ເພິ່ນກໍໄດ້ຄອມເມັນມາດ່າຈັ່ງຊັ້ນຈັ່ງຊີ້ ຫຼາຍອັນຫຼາຍຢ່າງເນາະ. ແຕ່ວ່າຜູ້ທີ່ເພິ່ນຊ່ອຍເຮົາ ເພິ່ນບໍ່ໄດ້ຄິດຈັ່ງຊັ້ນໃດພີ່ນ້ອງເອີຍ. ເພິ່ນຄິດໃຫ້ແຕ່ເຮົານີ້ພາຄອບຄົວຢູ່ລອດພີ່ນ້ອງເອີຍ. ເຮືອນຊານບ່າວບັດກະ ເຮືອນຄົວກະຍັງບໍ່ໄດ້ມຸງຊ້ຳ ເຮືອນຫວ່າງດັງໄຟຫັ້ນ. FC ວ່າເປັນຫຍັງຄືຜູ້ໃຫຍ່ເພິ່ນບໍ່ເຫັນແດ່? ມັນບໍ່ແມ່ນແນວນັ້ນພີ່ນ້ອງເອີຍ. ຜູ້ໃຫຍ່ໃຈດີເພິ່ນກະເບິ່ງເຮົາ ຈົນເຮົາທົດແທນໃຊ້ບໍ່ຫວິດແລ້ວ ສ່ຳນີ້ກໍໄດ້ພີ່ນ້ອງເອີຍ. ນີ້ກໍຍັງສາທຸຍົກມືຖາມຫົວແລ້ວພີ່ນ້ອງ. ເຮົາບໍ່ໄດ້ຂາຍເຮືອນຫຼັງນີ້ ບໍ່ໄດ້ຂາຍໄຮ່ຂາຍນາໄປປິ່ນປົວທ່ານໝໍໃນທີ່ເປັນໂທດເປັນໄພໃນຄາວນັ້ນພີ່ນ້ອງເອີຍ. ເຮົາກໍຮູ້ຊຶ້ງຈົນບໍ່ກ້າຂໍຫຍັງເພິ່ນແລ້ວພີ່ນ້ອງເອີຍ. ນີ້ກໍໄດ້ ເພາະວ່າເຮົາກໍສູ້ຊີວິດເພື່ອຄອບຄົວ ເຮົາກໍໄປທຳການທຳງານ ໄປເຮັດງານອອກແຮງຈັ່ງໄດ້ເງິນພີ່ນ້ອງເອີຍ. ເວົ້າງ່າຍໆຊະເນາະ ແມ່ຜູ້ຊ່ອຍເຮົາຄືກັນ ເພິ່ນກໍອອກແຮງງານ ທຳງານຄືກັນ ເພິ່ນຈັ່ງໄດ້ເງິນມາຊ່ວຍເຮົາ ຍ້ອນເພິ່ນເຫັນເຮົາທຸກຍາກ ທຸກກວ່າເພິ່ນນະ ເວົ້າງ່າຍໆ ທຸກຈົນຊິໄດ້ຂາຍຫັ້ນ ຈົນ ຖ້າ FC ຜູ້ທີ່ຕິດຕາມບ່າວບັດຕະຫຼອດນີ້ໜ້າຊິເຂົ້າໃຈດອກເນາະ. ຕັ້ງແຕ່ແລກໆ ບ່າວບັດຄິດຫຍັງບໍ່ອອກ ເວົ້າບໍ່ເຂົ້ານີ້ ບ່າວບັດເອງນີ້ໄດ້ແຕ່ນັ່ງໄຫ້ ຄິດມານ້ຳຕາຍັງອອກຢູ່ເດ້ພີ່ນ້ອງ. ຄິດເຫັນພາບຕົວເອງທີ່ວ່າມັນຂັດສົນ ແລະ ຄິດຫາທາງອອກບໍ່ໄດ້ຫັ້ນນະພີ່ນ້ອງ. ຕອນທີ່ພາທ່ານໝໍໄປໂຮງໝໍ ເພິ່ນວ່າເຮົາໄດ້ຮັບຜິດຊອບທຸກສິ່ງທຸກຢ່າງເດ້ ປິ່ນປົວ ຫຼືວ່າຜ່າຕັດນັ້ນນີ້ ເປັນພິການພິຫຍັງ. ເຮົາຄິດໃສ່ຕອນນັ້ນ ເຮົາຍັງບັກໜາວແຕກ ແບບໄຫ້ໄປ ຕອນນະເຮົາໄຫ້ອີ່ຫຼີພີ່ນ້ອງເອີຍ ຍອມຮັບວ່າເຮົາຮ້ອງໄຫ້ ພໍດີວ່າພົ້ນທຸກພົ້ນໄພ ຍ້ອນແມ່ຜູ້ທີ່ໃຈບຸນເພິ່ນໄດ້ຊ່ອຍເຮົາຈົນວິດຈົນຫວ່າງພີ່ນ້ອງ ຈົນມາທ່ານໝໍກໍໄດ້ເຮືອນ ເຮົາກໍຈົນລາມມາຮອດພີ່ຮອດນ້ອງບ່າວບອດ ຈົນອ້າຍນ້ອງຂອງບ່າວບອດ ຫຼືວ່າລຸງວຽງ ຊ່າງວຽງນັ້ນລະ ກໍໄດ້ມີງານມີການທຳ ພໍໄດ້ເງິນໄປໃຫ້ແມ່ຊື້ປຸຍລົງນາ ແລ້ວກໍພໍໄດ້ຊື້ນົມໃຫ້ລູກເພິ່ນກິນນັ້ນລະພີ່ນ້ອງເອີຍ. ເພິ່ນເຮັດເຮືອນແລ້ວ ເງິນເພິ່ນກໍບໍ່ໄດ້ເຫຼືອດອກພີ່ນ້ອງເອີຍ ເບີກໃຊ້ຈ່າຍ ເພາະວ່າທຸກມື້ມັນຕ້ອງໄດ້ໃຊ້ເງິນຫັ້ນນະພີ່ນ້ອງ ໄປທຳງານກໍໄດ້ເນາະ ເງິນເພິ່ນມາແບ່ງໃຫ້ນ້ອງອີກ ເຫຼືອຈາກເບີກຈາກຫຍັງກະເຫຼືອເງິນນະຜູ້ 6 ລ້ານ ຕອນນັ້ນນະ ແລ້ວມາໃຊ້ຈ່າຍກໍເຫຼືອມແລ້ວນະ ມາປານນີ້ພີ່ນ້ອງ ຄືຊິເບິດແລ້ວລະ. ແລ້ວມາມື້ວານນີ້ເຮົາກະຈ່າຍເງິນຄ່າເຮືອນຄົວກະເພິ່ນເບີກໄປໃຊ້ນຳອີກ ແລ້ວກະເຫຼືອເງິນຜູ້ລະ 2000 ນັ້ນກະໄດ້ ເພາະວ່າໃຫ້ແມ່ນະ 10,000 ກໍຄື 10,000 ວານນີ້ກໍໄດ້ເນາະ ເຫຼືອເງິນນະຜູ້ 2000 ບາດ ເພິ່ນກໍໃຫ້ເຮົາສອງ ເພິ່ນກໍເອົາສາມ ເພິ່ນເອງນະ. ບ່າວໂອລີກໍໄດ້ສອງຄືກັນ ຜູ້ຊ່ວຍເດ້ເນາະ ເພິ່ນເປັນຜູ້ຮ່ວມງານກັນ ຍັງດີເພິ່ນໃຫ້ຊ່ຳນັ້ນຫັ້ນນະ. ເຮົາກໍ ບາງທ່ານຊິຄິດວ່າເຮົາໄດ້ເງິນຫຼາຍຈາກຜູ້ໃຫຍ່ມາເຮັດເຮືອນຫຼັງນີ້ ບໍ່ໃຫ້ຄິດແບບນັ້ນພີ່ນ້ອງ ເຮົາໃຊ້ຈ່າຍໝົດທຸກກີບທຸກບາດເລີຍ ເຮົາກໍສ່ວນທີ່ໄດ້ເງິນນະ ເຮົາກໍໄດ້ເທົ່າແຕ່ຄ່າຈ້າງເຮັດເຮືອນໄປອອກແຮງງານນັ້ນຄືກັນເດີພີ່ນ້ອງ. ສ່ວນທີ່ເພິ່ນໃຫ້ກໍມີຢູ່ພີ່ນ້ອງ ສ່ວນທີ່ເພິ່ນໃຫ້ກໍບໍ່ແມ່ນວ່າສ່ວນທີ່ເຫຼືອຈາກເຮັດເຮືອນ ເຮັດເຮືອນນີ້ບໍ່ເຫຼືອ ເພາະວ່າເຮົາຈົດໄວ້ເບິດຄູ່ອັນເດ້ ເຫຼືອເທົ່າໃດເຮົາກໍໄດ້ແຈ້ງເພິ່ນ. ຂຶ້ນເຮືອນຂຶ້ນຊານກໍ ເພິ່ນສົ່ງມາໃຫ້ 500 ເງິນຂຶ້ນເຮືອນນະ ແຕ່ວ່າຊື້ເຄື່ອງຂຶ້ນເຮືອນ ຄືເຫັນລະ ເຄື່ອງກະຊື້ທຸກຢ່າງ ເບິດຢູ່ 300 ເນາະ ທັງຊື້ເຄື່ອງຂຶ້ນເຮືອນຕ່າງໆ ເຫຼືອເງິນຢູ່ 200 ດຽວນີ້ເງິນ 500 ນະ ຊິເອົາໄວ້ໄປສັກນ້ຳໃຫ້ສາວແຕງອ່ອນມື້ອື່ນ ມື້ຊິມາຮອດນີ້ພີ່ນ້ອງເອີຍ. ສ່ວນທີ່ເຫຼືອກໍໄດ້ ນີ້ລະ ບ່າວບອດກໍອອກມາແຈ້ງໃຫ້ FC ໄດ້ເຫັນໄດ້ຮັບຮູ້ໄດ້ຟັງນຳກັນແລ້ວເບິດເນາະ ຄືຊິຫາຍຂ້ອງໃຈແລ້ວ FC ບາດນີ້ພີ່ນ້ອງເອີຍ. ແຕ່ວ່າ FC ເພິ່ນຜູ້ທີ່ຢາກເຫັນໜ້າ ເພິ່ນວ່າຢາກເຫັນໜ້າຜູ້ທີ່ໃຈບຸນທານຄັກທານແນ່ແທ້ໆເນາະ ເພິ່ນວ່າ ທາງບ່າວບອດເອງກະບໍ່ມີຄວາມສາມາດເອົາໃຫ້ເບິ່ງໄດ້ດອກ ຕ້ອງຂໍໂທດນຳຫຼາຍໆເດີ. ອັນນີ້ກໍຊື່ເພິ່ນກໍຍັງບໍ່ໃຫ້ອອກແລ້ວ ຊິເວົ້າພຽງແຕ່ພາບ ຊິໃຫ້ເພິ່ນໃຫ້ອອກເນາະ ເພິ່ນເຮັດບຸນ ເພິ່ນເຮັດດ້ວຍໃຈພີ່ນ້ອງເອີຍ. ຊື່ເພິ່ນນະ ກໍຍັງບໍ່ໄດ້ເວົ້າອອກອາກາດຈັກເທື່ອພີ່ນ້ອງເອີຍ ແມ່ໃຈບຸນນີ້ ຊິບອກແຕ່ບ່ອນຢູ່ເພິ່ນ ເພິ່ນຢູ່ USA ສະຫະລັດອາເມລິກາ ຢູ່ຕ່າງປະເທດ ຢູ່ອາເມລິກາພີ່ນ້ອງເອີຍ ທາງແມ່ເພິ່ນຢູ່ນະ ຊິບອກໄດ້ຊ່ຳນັ້ນລະ ຊື່ຂອງເພິ່ນ ຫຼືວ່າພາບຂອງເພິ່ນ ບ່າວບອດນີ້ບໍ່ມີຄວາມສາມາດເອົາອອກໄດ້ ນອກຈາກໄດ້ຮັບຄຳອະນຸຍາດຈາກແມ່ເພິ່ນພີ່ນ້ອງເອີຍ. ບ່າວບອດກະຍອມຮັບວ່າເພິ່ນນະໃຈບຸນໃຈດີກັບບ່າວບອດອີ່ຫຼີພີ່ນ້ອງເອີຍ ຊ່ອຍບ່າວບອດຈົນບໍ່ໄດ້ຕົກຂຸມນະລົກນັ້ນພີ່ນ້ອງເອີຍ. ຖ້າເກີດວ່າແມ່ບໍ່ຍື່ນມືມາຊ່ອຍລົດລາງບ່າວບອດນີ້ເນາະ ເຊັ່ນລົດຈັກທີ່ບ່າວບອດຂີ່ໄປເຮັດງານຄູ່ມື້ນີ້ ກໍຄືຜ່ອນທຸກໆເດືອນພີ່ນ້ອງ ຮອດວັນທີ 15 ແລ້ວແມ່ນໄດ້ໄປຜ່ອນ ກໍຄືມື້ນີ້ວັນທີ 15 ເນາະ. ແຕ່ວ່າຝົນຕົກລະບໍ່ໄດ້ໄປມື້ນີ້ ເພາະວ່າກຳນົດເພິ່ນນະ ວັນທີ 15 ຫາວັນທີ 20 ຖ້າກາຍນີ້ລະເພິ່ນຊິຕັດເງິນ ຫຼືວ່າຕັດເງິນຫັກເອົານະ ເວົ້າງ່າຍໆຊະ ຄູນກັນຂຶ້ນ ຖ້າກາຍວັນທີ 20 ຫາວັນທີ 15 ຖ້າເຮົາບໍ່ໄປຜ່ອນເລີຍ ຕັ້ງແຕ່ວັນທີ 20 ເຂົາກໍຊິມາຍຶດລົດຄືນ ຕ້ອງໄດ້ຜ່ອນທຸກເດືອນ ລົດເວັບໄອ 125 ທີ່ບ່າວບອດຂີ່ໄປທຳງານນີ້ກໍໄດ້. ຖ້າແມ່ເພິ່ນບໍ່ຊ່ອຍບ່າວບອດນະ ລົດຈັກຂີ່ຄັນນີ້ກໍຖືກເຂົາຍຶດໄປແລ້ວພີ່ນ້ອງເອີຍ. ເປັນຫຍັງຈັ່ງວ່າແນວນັ້ນ? ເພາະວ່າບໍ່ມີເງິນຜ່ອນ ທຸກສິ່ງທຸກຢ່າງທີ່ຂາຍໄປປິ່ນປົວໃນໂທດໃນໄພຫັ້ນ ເນາະ. ບ່າວບັດຂຶ້ນມາ ບ່າວບັດກໍເລິກເຊິ່ງໃນຄວາມດີຂອງເພິ່ນ ບ່າວບັດກໍເລີຍຊື່ສັດຕໍ່ເພິ່ນ ພີ່ນ້ອງເອີຍເນາະ. ແລ້ວກໍສຸດທ້າຍນີ້ ບ່າວບັດຊິຂໍອວຍພອນໃຫ້ເພິ່ນນະ ຂໍໃຫ້ທາງແມ່ໃຈບຸນເພິ່ນ ຜູ້ທີ່ຊ່ອຍເຫຼືອທ່ານໝໍກັບບ່າວບັດໃນຄັ້ງນີ້ ຂໍໃຫ້ເພິ່ນຢູ່ດີມີແຮງ ສຸກກາຍສະບາຍໃຈ ໄປໃສມາໃສກໍຂໍໃຫ້ເພິ່ນເດີນທາງປອດໄພເດີເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເຈັບຢ່າໄດ້ຜ່ານ ມານຢ່າໄດ້ບຽດເດີແມ່ເດີ. ຂໍໃຫ້ທ່ານຢູ່ດີມີແຮງ ຢູ່ເຢັນເປັນສຸກເດີແມ່ເດີ. ຈັ່ງໃດກໍໄດ້ ບ່າວບັດກໍໃຫ້ພອນບໍ່ເກັ່ງເນາະ ພີ່ນ້ອງເອີຍ. ຖ້າບ່າວບັດເຫັນກໍເຫັນເພິ່ນດ້ວຍຕົວເອງ ກໍບ່າວບັດກໍບໍ່ແມ່ນເສແສຮ້ງເວົ້າແນວນັ້ນແນວນີ້ດອກ ບ່າວບັດນະ ບໍ່ຕ່າງກັບທ່ານໝໍ ຢາກກາບເພິ່ນງາມໆ ກາບຕີນເພິ່ນ ຂໍໃຫ້ແມ່ເປັນພະຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕໍ່ໄປເດີແມ່ເດີ. ຂໍໃຫ້ແມ່ລວຍຍິ່ງໆຂຶ້ນແມ່ເອີຍ. ຄລິບນີ້ບ່າວບັດຊິໄດ້ຂໍຈົບຄລິບລົງຊ່ຳນີ້ລະເດີ FC ເບິດທຸກທ່ານເນາະ. ຖ້າເກີດວ່າທ່ານໃດທີ່ເບິ່ງຄລິບນີ້ແລ້ວກໍຝາກ FC ກົດໄລ້ກົດແຊໃຫ້ແດ່ພີ່ນ້ອງເອີຍ. ເບິ່ງຄລິບເບິ່ງໂຄສະນາໃຫ້ທາງບ່າວບັດແດ່ພີ່ນ້ອງເນາະ ພໍໄດ້ໃຫ້ມີລາຍໄດ້ມາລ້ຽງຈຸນເຈືອຄອບຄົວຕໍ່ໄປພີ່ນ້ອງເອີຍ. ບ່າວບັດກະຍັງສູ້ຕໍ່ລ້ຽງຄອບຄົວຢູ່ ຫາເງິນຫາຄຳມາເຮັດເຮືອນໃຫ້ແລ້ວຢູ່. ມຸງເຊົ້ານີ້ຝົນຍັງຮຳຫວດເຂົ້າຢູ່ພີ່ນ້ອງເອີຍ ແລະມາປູກະໂລເຮືອນຄົວຫັ້ນ ຜ່ອນລົດຄັນນີ້ ລ້ຽງລູກ ຊື້ນົມໃຫ້ລູກຫັ້ນ ແຕ່ລະມື້ນະພີ່ນ້ອງເອີຍ. ບ່າວບັດຜູ້ FC ຜູ້ທີ່ເຫັນບ່າວບັດ ກະຢາກຢ້ານບ່າວບັດໄດ້ລື່ນເດີພີ່ນ້ອງ. ບ່າວບັດກະຍັງບໍ່ໄດ້ຮັ່ງຄືຜູ້ອື່ນດອກ ເວົ້າງ່າຍໆ ກະຍັງທຸກຍາກຫາເຊົ້າກິນຄ່ຳຢູ່ພີ່ນ້ອງເອີຍ. ຊິເວົ້າພຽງແຕ່ໃຫ້ໄດ້ລົດໄດ້ລາງຄືໝູ່ເພື່ອນ ຢູທູບຄືກັນ ໝູ່ເພື່ອນອອກລົດວຸ້ນໆ ກະໄດ້ແຕ່ເບິ່ງກະຢ່າເພິ່ນພີ່ນ້ອງເອີຍ. ເຮົາກະເອົາຊ່ຳແຮງເຮົາພີ່ນ້ອງເອີຍ. ເຮົາພາຄອບຄົວເຮົາບໍ່ອຶດ ບໍ່ອົດບໍ່ຢາກ ບໍ່ໄດ້ໄປຂໍເຂົ້າກິນກະພໍແລ້ວພີ່ນ້ອງເອີຍເນາະ. ອັນນີ້ກະຍ້ອນຫຍັງ ບ່າວບັດກະສູ້ ຍ້ອນສູ້ພີ່ນ້ອງເອີຍ ຍ້ອນສູ້ຊົນ. ເຫຼົ້າຢາປາປີ້ງເຮົາບໍ່ໃກ້ ເຮົາຕັ້ງໃຈສູ້ຄອບຄົວລ້ຽງ ໄປກຣີດຢາງກວ່າຊິໄດ້ເຮືອນຫຼັງນີ້ມາກະຂີດເປັນ 10 ປີ ເອົາເມຍນະ 10 ປາຍປີລະ ໄປກຣີດຢາງ ເອົາເມຍລະໄປກຣີດຢາງ ຫາເງິນ ທ້ອນເງິນມາເຮັດເຮືອນເລີຍໄດ໋ພີ່ນ້ອງເອີຍ. ເຮັດເຮືອນໄດ້ພໍໄດ້ຢູ່ກະມາຢູ່ບ້ານ ມາຢູ່ເຮືອນປີກາຍນີ້ພີ່ນ້ອງ ຫາກະຢູ່ໄດ້ 2 ປີ ມາຢູ່ເຮືອນນະ ນອກນັ້ນໄປຢູ່ປ່າຢາງ ມາຢູ່ກະພໍໄດ້ເຮັດຢູທູບ ກະວິວກະບໍ່ຫຼາຍດອກພີ່ນ້ອງ ບໍ່ຫຼາຍຄືຢູທູບຊ່ອງອື່ນ ເວົ້າງ່າຍໆຊະ ເພາະວ່າທາງເຮົາກະເຮັດໃໝ່ ຍັງບໍ່ມີຜູ້ຮັກແພງຫຼາຍພີ່ນ້ອງເອີຍ. ຜູ້ໃຫຍ່ເພິ່ນກະຍັງໃຄແນ່ ແຕ່ມີຜູ້ຊ່ອຍ ເວົ້າງ່າຍໆຊະເນາະ ລອດຕາຍ ກະຖືວ່າອັນນີ້ກະຈັກຊິຂອບຄຸນແບບໃດເນາະພີ່ນ້ອງ ຈັ່ງຊິເໝາະສົມກັບເພິ່ນຫັ້ນນະພີ່ນ້ອງເອີຍ. ມີບ່າວບັດກະໃຫ້ພອນບໍ່ເກັ່ງປານໃດ ລູກເຕົ້າກະເພິ່ນອອກຢູ່ນອກພຸ້ນ ເພາະວ່າພໍ່ນັ່ງເວົ້າຄລິບເນາະ. ເອົາ ໂອເຄພີ່ນ້ອງເອີຍ ຄລິບນີ້ກະໄດ້ ຂໍໃຫ້ FC ທຸກທ່ານທີ່ເຂົ້າມາເບິ່ງມາຊົມຄລິບຂອງບ່າວບັດ ກະຂໍໃຫ້ທຸກທ່ານຢູ່ດີມີແຮງ ສຸກກາຍສະບາຍໃຈເດີພີ່ນ້ອງ. ຄລິບນີ້ຜິດພາດປະການໃດກະຂໍໂທດຂໍອະໄພນຳເດີເນາະ. ຖ້າເກີດວ່າບ່າວບັດນີ້ເວົ້າບໍ່ມ່ວນນວນຫູ ຫຼືວ່າຈັ່ງໃດກະໃຫ້ FC ຄອມເມັນເຂົ້າມາຕິຊົມໄດ້ພີ່ນ້ອງເອີຍ ຢູ່ໃຕ້ຄອມເມັນ. ບ່າວບັດກະພ້ອມທີ່ຈະອ່ານທຸກຄອມເມັນ ແລະກະພ້ອມທີ່ຈະປັບປຸງໂຕເອງ ຖ້າແນວໃດມັນສົມມາພາຄວນທີ່ FC ຄອມເມັນບອກເນາະ. ຖ້າເກີດວ່າ FC ທີ່ດ່າກະແລ້ວແຕ່ເພິ່ນ FC ທີ່ໃຫ້ກຳລັງໃຈກະຂໍຂອບບຸນຂອບຄຸນຫຼາຍໆເດີ ພໍ່ແມ່ລຸງປ້າທີ່ຢູ່ຕ່າງປະເທດ ໃນປະເທດ ນອກປະເທດກະໄດ້ພີ່ນ້ອງເອີຍ. ບາຍບາຍພີ່ນ້ອງ ຈົບຄລິບລົງແລ້ວພີ່ນ້ອງເອີຍ ຢູ່ດີມີແຮງ ຈັ່ງໃດກະຂໍໃຫ້ທຸກທ່ານເດີນທາງປອດໄພ ໄປໃສມາໃສກະໂຊກດີ. ບາຍບາຍ ຄລິບໜ້າພົບພໍ້ກັນເນາະ ສະບາຍດີ.